ສະບາຍດີພີ່ນ້ອງໝົດສຸຜູ້ສຸຄົນເດີຈ້າ. ມື້ນີ້ພີ່ນ້ອງເອີຍ ຊ່າງໄຟກໍມາພີ່ນ້ອງ ແລ້ວກະມານຳກັນສາມຄົນ ໝູ່ບໍ່ເຕ້ພີ່ນ້ອງ. ເພິ່ນຊິມາເຮັດມື້ນີ້ໃຫ້ມັນແລ້ວເນາະ ກັບໄປຕິດກ້ອງໃຫ້ເອື້ອຍ. ແລ້ວກະມື້ນີ້ກະຊ່າງເຮັດເຮືອນເຮົາກໍມາພີ່ນ້ອງ. ເພິ່ນມາທັງຄອບຄົວເລີຍພີ່ນ້ອງ ລູກເຕົ້າກໍມາ ເມຍກໍມາເນາະພີ່ນ້ອງເນາະ. ດຽວເຂົ້າໄປເບິ່ງນຳກັນພີ່ນ້ອງ. ມື້ນີ້ອຸ່ນຊິເຮັດເລືອດແປງເດີພີ່ນ້ອງ ເລືອດແປງເປັດ ແລ້ວກະລາບເປັດ ຕົ້ມເປັດພີ່ນ້ອງ ເພາະວ່າມາຫຼາຍຄົນເນາະ ກິນນຳກັນພີ່ນ້ອງ ຈັ່ງແຊບ. ກ່ອນຊິໄປຕະຫຼາດພີ່ນ້ອງ. ມີ FC ເພິ່ນຖາມວ່າຝົນຕົກບໍ່? ຕົກມື້ວານນີ້ພີ່ນ້ອງເອີຍ ຝົນຕົກເດີຢູ່ເຊໂນວານນີ້. ມື້ນີ້ຍັງງຽບຢູ່ ມື້ນີ້ຄືຊິບໍ່ຕົກດອກ. ສະບາຍດີນະຕຸນ. ສະບາຍດີພີ່ນ້ອງ ສະບາຍດີ. ນີ້ກະລຸງມີພີ່ນ້ອງ ຊິເຮັດອັນນີ້ແຫຼະ ເພດານໃຫ້ມັນແລ້ວທັງຮອບຂ້າງເດີພີ່ນ້ອງເດີ. ແລ້ວກະນ້ອຍພີ່ນ້ອງ ເມຍຊ່າງເພິ່ນຊິມາຢາແນວເດີພີ່ນ້ອງ. ຢາແນວໂຕມັນຍັງບໍ່ລະອຽດບໍ່? ສຳມາເລັກເຕັກຕັກເຮົາກັບພີ່ນ້ອງເອີຍ. ບ່າວເຕ້ເຮັດຫຍັງບ່າວເຕ້? ເກັບສີ ເກັບງານ. ສະບາຍດີພີ່ນ້ອງ ສະບາຍດີ. ເກັບງານ ເກັບສີບໍ່? ເກັບສີບໍ່ໄດ້ ເພາະວ່າເລັ່ງເລີຍພີ່ນ້ອງເອີຍ. ເກັບງານບໍ່ໄດ້ເປື້ອນ ບໍ່ໄດ້ສີມັນຕິດ ປູນຕິດຂາວ ແລ້ວກໍງານລະອຽດ. ບັດໂຕພື້ນເດ້? ເອົາສີຕັດ. ເອົາສີຕັດກໍບໍ່ທາບໍ່ລະ? ບໍ່ທາແລ້ວ ທາສີຕັດເລີຍ ແບບເປື້ອນສີເຮົາ ສີເຮົາທາໄດ້ອື່ນ ທາບໍ່ໃຫ້ມັນລອກມັນຫຍັງ. ທາງຂອບສາກ ອັນມີ FC ເພິ່ນເມັ້ນມາໃຫ້ຕິດກະເບື້ອງເນາະພີ່ນ້ອງເນາະ ແຕ່ວ່າເອົາໄວ້ເປັນອະນາຄົດພີ່ນ້ອງ ບາງທີອະນາຄົດເຮົາຈຶ່ງຕິດເດີພີ່ນ້ອງເດີ ເພາະວ່າເຮົາບໍ່ມີງົບ ງົບເຮົາໝົດສ່ຳນັ້ນເນາະພີ່ນ້ອງເນາະ. ຊ່າງເຮົາທາງເປັນໃດຊ່າງເຮົາ? ເພິ່ນກໍຢູ່ພຸ້ນແຫຼະ ຍັງຕິດກ້ອງຢູ່. ອັນນ່າ ເຈົ້າທາແລ້ວຮຽບຮ້ອຍເດ້ ມັນກໍງາມເດ້ ຕີນມັນພີ່ນ້ອງ ບໍ່ເຕະທາ. ງາມແລ້ວ. ເພິ່ນທາຕີນໄວ້ແລ້ວຮຽບຮ້ອຍ ແລ້ວກໍຊິທາສີອັນນັ້ນບັດນີ້ຫາ ເລັ່ງພີ່ນ້ອງເອີຍ. ເລີ່ມງາມແລ້ວ ເກັບແລ້ວ ເກັບຫ້ອງນ້ຳ. ລຸງຕູນລາວກໍເຮັດຫຍັງ ທາສີບໍ່? ລາວຊ່ອຍຊ່າງ. ຊ່ອຍຊ່າງບໍ່? ເບິ່ງຫ້ອງນອນແຕ່ລະຫ້ອງເພິ່ນຍັງບໍ່ທັນໄດ້ແລ້ວເດີພີ່ນ້ອງເດີ. ນີ້ເພິ່ນເກັບທັງນັ້ນນີ້ພີ່ນ້ອງ ເຫັນບໍ່? ບ່ອນເປື້ອນເກັບ ບ່ອນນັ້ນດຳມັນດ່າງນະ ລາຍມືລາຍ ອັນນັ້ນ ເກັບ ປູນ ທາແຕ່ລະຫ້ອງນີ້ພີ່ນ້ອງ ນີ້ເພິ່ນທາແຕ່ລະຫ້ອງພີ່ນ້ອງເນາະ. ເກັບນີ້ ແຕ່ເກັບຂ້າງນອກບໍ່? ໂອນກໍຊິໄປອັນນັ້ນ ເອື້ອຍກໍມາພີ່ນ້ອງ. ຢາແນວພີ່ນ້ອງ ກະຊິນັ້ນໄປຕະຫຼາດ ໄປຫາເບິ່ງຜັກເບິ່ງໝີ່ເນາະພີ່ນ້ອງເນາະ ແລ້ວກະຊິໄປເບິ່ງເປັດນີ້ແຫຼະພີ່ນ້ອງເອີຍ ມັນຊິມາເຮັດລາບເຮັດຕົ້ມເນາະພີ່ນ້ອງເນາະ ສູ່ກັນກິນ. ນ້ຳເພັດ ເຮັດຫຍັງລະ? ດີລະ. ສະບາຍດີປ້າລຸງນີ້ລະ. ຂ້ອຍບອກຈຸເພິ່ນຫຼິ້ນຢູ່ນະ. ບໍ່ໃຫ້ເກັບຂຶ້ນມາ ຂ້ອຍມ້ຽນຕະຫຼອດ ເມື່ອວານ. ມົກ ເຮັດຫຍັງລະ? ຫຼິ້ນບໍ່ໄດ້ດີແລ້ວ ເຫັນບໍ່? ບໍ່ຕ້ອງໄປໃສໄກ. ພີ່ນ້ອງ ລໍຕິດຕາມຊ່ອງບ່າວເຕ້ເດີພີ່ນ້ອງເດີ ເພິ່ນຊິເຮັດຫຍັງເຮັດຫຍັງ ຖ້າເບິ່ງຊ່ອງເພິ່ນພີ່ນ້ອງ. ເຈົ້າຄືບໍ່ທາແດ່ເຮີ້ຍ ບ່ອນນີ້ເຮີ້ຍນີ້? ບໍ່ໄດ້ ຍັງຊິທາຢູ່ ຊິມ້ຽນຢູ່. ທາເນາະ ນີ້ ຊິມ້ຽນ ໃຫ້ເພິ່ນທາພີ່ນ້ອງ. ທາອີກ ຄືເພິ່ນທາ ທາດ້ານນອກກ່ອນ ໄລ່ໄປທີລະຈຸດເນາະ. ເພິ່ນເອົາອັນນ່າອອກໝົດລະຄືກວ້າງເນາະພີ່ນ້ອງເນາະ ກິບຊ້ຳອອກໝົດລະຄືກວ້າງບາດນີ້. ຢາແນວ ຊ່ອຍກັນພີ່ນ້ອງເອີຍ ຄົນລະໄມ້ລະມື. ດຽວເວລາຊາກໍສະຫຼຸບພີ່ນ້ອງ ຄືພັກຜ່ອນ ດຽວສະຫຼຸບໄປໜຶ່ງ. ເພາະວ່າແລ້ວເຮືອນນີ້ກໍຍັງຊິສະຫຼຸບອີກເດ້ນີ້ພີ່ນ້ອງ. ປັດກວາດພີ່ນ້ອງ. ເດ້ ບ່ອນນີ້ເພິ່ນຍັງບໍ່ທັນໄດ້ຢາເນາະ ຂ້າງນອກນີ້ ຂ້າງໆ ເພິ່ນຍັງບໍ່ທັນໄດ້ຢາ ແລ້ວເພິ່ນ ມັນຄານັ້ນແຜ່ນກິບຊ້ຳ ບາດນີ້ເພິ່ນຊິມາຢາໃສ່ເດີພີ່ນ້ອງເດີ. ທາໃສ່ ຮອຍເປື້ອນ ນັ່ງທາເລີຍ. ມັນຊິຕຳເລີຍ. ຊ່າງໄຟເພິ່ນໄປພຸ້ນພີ່ນ້ອງ. ໃກ້ຊິສຳເລັດແລ້ວລະ ນີ້ນະພີ່ນ້ອງ ຍັງແຕ່ ນີ້ພີ່ນ້ອງ ເຫັນບໍ່ ເພິ່ນໄລ່ໄປໄລ່ໄປ ນ້ອງຕູນມັນກໍຊ່ອຍສ້າງທາງນອກພີ່ນ້ອງນີ້. ຂຽນກິບຊ້ຳຕິດ. ແລ້ວມື້ນີ້ແຫຼະພີ່ນ້ອງເອີຍ ອັນກິບຊ້ຳນີ້ຕິດນີ້ ແລ້ວມື້ນີ້ແຫຼະພີ່ນ້ອງ ແລ້ວແຕ່ວ່າເລື່ອງກັນ ເພິ່ນກໍຊິມາເຮັດທາງນີ້ພີ່ນ້ອງ ໂບກ ໂປ້ພີ່ນ້ອງເນາະ ໂປ້ທາງນີ້. ດຽວຈະໄປຖາມບ່າວເຕ້ອີກກ່ອນພີ່ນ້ອງ ວ່າກະເບື້ອງຊື້ມາໃຫ້ເພິ່ນແລ້ວບໍ່? ອ້າຍເຕ້ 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 ອັນນ່າ ກະເບື້ອງຊື້ມາໃຫ້ຊ່າງແລ້ວ? ຍັງ ແຕ່ວ່າຈະໄປຊື້ ຈະໄປຊື້ທາສີກ່ອນ ເພາະວ່າລາວເຮັດຕົວນີ້ຕອນປະມານ 3-4 ໂມງກໍແລ້ວ. ໄດ້ຊິແລ້ວແລ້ວ ຈະອອກໄປເບິ່ງໄໝ? ຍັງສອງແຜ່ນກໍແລ້ວ. ໄປເທື່ອລະຢ່າງໄດ້. ເປັນຫຍັງກະເບື້ອງ? ຂອງລາວມັນ ແຕກ ແຕກບໍ່? ເບິ່ງຕາມຮ່ອງ ມັນເປັນຮູນະ ມັນເປັນຮູ. ຫາເລາະຢາພີ່ນ້ອງ ຢາລຳຕົວເກົ່າເພິ່ນ ມັນບໍ່ຢູ່ເນາະ. ນີ້ ມັນບໍ່ຢູ່ແບບນີ້ນະພີ່ນ້ອງ ແບບ ມັນຢາກແຕກເນາະ ມັນເປັນ ຫຼືວ່າມັນບໍ່ຄັກນຳຢາແນວເຮົາຊື້ບໍ່? ເບິ່ງພີ່ນ້ອງ ທ້າວປັນກັບນາງໂບ ພາກັນນອນຫຼິ້ນໂທລະສັບພີ່ນ້ອງ ສະບາຍ. ອ້າວ ປາກເປັນຫຍັງຫັ້ນນະ? ທາສະຕິກບໍ? ກິນນ້ຳແດງ. ເອີ ກິນນ້ຳແດງ ກໍດຽວວ່າປາກເປັນອີ່ຫຍັງຊັ້ນດອກ. ເລາະຢາພີ່ນ້ອງ. ຕອນນັ້ນກໍເລາະຢາ ຕົວນີ້ຊິເປັນສີເທົາພີ່ນ້ອງ ທາງດ້ານຫຼັງ. ຄານີ້ ແລ້ວພີ່ນ້ອງເອີຍ ບັດນີ້ເພິ່ນມາລຳໃຫ້ເຮົາເນາະພີ່ນ້ອງເນາະ ກັບຢູ່ໃນຫ້ອງມັນຢາກແຕກ ຈັກມັນເປັນຫຍັງພີ່ນ້ອງ. ນີ້ເພິ່ນຢາໃຫ້ແລ້ວ ແລ້ວມັນແຕກພີ່ນ້ອງ ຈັກມັນເປັນຫຍັງເນາະພີ່ນ້ອງເນາະ. ເປັນນຳເຮົາໃສ່ເກີບຍ່າງເຂົ້າມາບໍ່ ຊ່າງໄຟເພິ່ນໃສ່ເກີບຍ່າງເຂົ້າມາພີ່ນ້ອງ ເປັນສີນີ້. ພີ່ນ້ອງ ໂອນກໍຊິໄປຕະຫຼາດເດີພີ່ນ້ອງເດີ. ຄລິບນີ້ກໍຊິລາໄປກ່ອນພີ່ນ້ອງ ຈົບພຽງສ່ຳນີ້ ລາໄປກ່ອນພີ່ນ້ອງ. ຝາກກົດໄລ ກົດແຊ ກົດຕິດຕາມເດີຈ້າພີ່ນ້ອງ. ສະບາຍດີພີ່ນ້ອງ. ດຽວເຂົ້າໄປເບິ່ງຊ່ອງເຕ້ເຕ້ສະຫວັນນະເຂດຕໍ່ເດີຈ້າ.